18 ລ້ານບໍ່? ເອີ. 18 ລ້ານແລ້ວເບິດເລີຍບໍ່? ໝົດ ປະຕູສັ່ງໝົດ ພ້ອມຂຶ້ນຢູ່ນະວ່າແລ້ວກໍ ເອີ ໄດ້ ມີແຕ່ຂຶ້ນເລີຍ ຈົນພາຍທ້ອງຂຶ້ນ ເວົ້າລວມແລ້ວ ມີແຕ່ແນວນີ້ ເຮົາຊິເວົ້າ ຈັກຄົນອັນຊ່າງນະເຮັດ? ຫ້າ ຫ້າຄົນເນາະ. ອັນນ່າ ທາງຊຸມເຮົາຕອນນີ້ນັ້ນ ທຶນກໍຍັງບໍ່ພໍ ແຕ່ວ່າເຮົາຢາກມາຖາມເບິ່ງກ່ອນວ່າທາງຊ່າງນີ້ຊິເອົາລາຄາເທົ່າໃດ ແລ້ວເຮົາຊິໄດ້ຫາທຶນມາຖືກຫັ້ນນະ. ຕອນນີ້ເຮົາກຳລັງຫາທຶນນັ້ນ ຊື້ໄມ້ຊື້ຫຍັງມາໃຫ້ມັນຄົບຢູ່. ເງິນທຶນຊື້ໄມ້ກໍຍັງບໍ່ພໍຫັ້ນນະ. ຟັງເດີກັບອັນ ອ້າຍຊິເວົ້າເດີ. ມື້ວານນີ້ກໍບໍ່ລີພາລືມ ອັນນ່າ ກໍມີຜູ້ໃຫຍ່ໃຈດີເພິ່ນ ທາງຊ່ອງຂອງອ້າຍຕຽງຫັ້ນແຫຼະ ເພິ່ນຝາກເງິນມາ 2,000 ບາດ ເອົາໄວ້ຊ່ອຍນ້ອງເດີມນີ້ແຫຼະ. ແມ່ທອງ ແມ່ທອງ ທີ່ຊ່ອຍນ້ອງເດີມ ທີ່ຊ່ອຍນ້ອງເດີມ ໃຫ້ເງິນ 2,000 ບາດ 2,000 ບາດ. ຂໍໃຫ້ເພິ່ນຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ອາຍຸມັນຍືນມັນຍາວ. ໂດຍ. ສຸຂະພາບແຂງແຮງ ຄວາມເຈັບໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນເດີ. ແຂວງເຮົານີ້ບໍ່ ເຂດບໍ່ເຮົານີ້ ບ້ານຫຍັງເກາະ? ບ້ານຫຍັງ? ບ້ານໂພນໃຫຍ່. ໂອ້ ບ້ານໂພນ. ຈັກຢູ່ບໍ່? ໂອ້ ແຖວບ້ານໂພນ ບ້ານໂພນ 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 ເມືອງທ່າແຕງນີ້ແຫຼະ. ໂດຍໆ ມາເອົາຜົວຢູ່ພີ້. ບ້ານເຈົ້າກໍລຳບາກຄືກັນບໍ່? ກໍລຳບາກ ຮອດເຂົ້າຊິກິນກໍບໍ່ມີ ຫາຮັບຈ້າງ. ພໍ່ແມ່ເຈົ້າບໍ່ຢູ່ພຸ້ນນີ້? ພໍ່ກໍຢູ່ບ້ານ. ເພິ່ນຍັງເບິດຢູ່ບໍ່? ແມ່ຂ້ອຍເສຍແລ້ວ ຍັງພໍ່ ຍັງແຕ່ພໍ່ຕິ? ແມ່ນ. ໃຫ້ເພິ່ນມອນລົງກໍໄດ້ ຍັງວ່າກຳລັງສັງສັນກັນເນາະ. ເອົາມາກີກະເນາະ. ແມ່ນຊ່າງບໍ່? ເຮົາມາເບິ່ງ ຄືໄອ້ນ້ອຍ. ມາ ຂ້ອຍຊິແບ່ງອັນນີ້ໃຫ້ຊະ ມາລົດຂ້ອຍນີ້ມາ ເອົາໃຫ້ລາວຊະ ວ່າກັນ. ໃຜຜູ້ນີ້? ເອີ ຍ່າຄັບ. ຍ່າ ຍ່າ ເອີ ໄດ້ແລ້ວ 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 ໂອເຄແລ້ວ ໂອເຄແລ້ວ. Very good, very good. ເອົາຢູ່ບໍ່? ໂອເຄ ເອົາ ດຽວໄປເກັບ ໄປເລືອກໃສ່ເດີ. ຈັກໃຜຊິຖືກ ຈັກໃຜຊິບໍ່ຖືກແຫຼະ. ໄວ້ແບ່ງກັນ. ຄືຊິງາມຢູ່ດອກ. ໃຊ່. ໄດ້ຢູ່ບໍ່? ໄດ້ຢູ່ບໍ່? ຄືໄດ້ບໍ່? ແຕ່ກູຈະໂຫຼດໄປທາງດັງມາ. ຢູ່ເລິກແທ້ເຂົາ. ເອົາເມືອໜຶ້ງກິນເດີ. ໂດຍ ບໍ່ໄດ້ກິນ ໜຶ້ງສູ່ລູກສູ່ເຕົ້າກິນ ພີ່ນ້ອງເອີຍ. ໄດ້ຈັກມື້ນີ້? 5 ໂລ. 3 ມື້. ໄດ້ 3 ມື້. ເອົາ ມີແຕ່ນົບມືຂອບໃຈຜູ້ໃຫຍ່ໃຈດີເພິ່ນແດ່ເດີ ເພິ່ນຝາກ ຜູ້ໃຫຍ່ໃຈດີ ຊື້ຂອງມາໃຫ້. ໂດຍ ໂດຍ ເອົາ ໄປ ໄປ ໄດ້ບໍ່ຫາ ເທແລ້ວເດ້ຫາ ເຫັນບໍ່? ມີຖົງໃສ່ໃຫ້. ໄປໄດ້ແລ້ວ ເອົາເມືອໄວ້ເດີ. ໂດຍ. ຮ້ອນ ອາກາດອ້າວ ໆ ອ້າວ ຝົນຊິຕົກ ຝົນຊິຕົກອີກບໍ່ຕອນແລງ ຫຼືວ່າຈັ່ງໃດ? ໂອ້ ເບິ່ງຕິ. ໄປພີ່ນ້ອງເອີຍ ຕອນນີ້ບໍລີກໍຢູ່ບ້ານນ້ອງເດີມເນາະ ເອົານີ້ແຫຼະ ເສື້ອຜ້າແບ່ງປັນໃຫ້ເພິ່ນເນາະ ເລັກໆນ້ອຍໆ ພີ່ນ້ອງເອີຍ. ສອງຄອບຄົວເນາະ ໄປຢ້ຽມສາວນັ້ນ ແລ້ວກໍມາເບິ່ງສາວອັນນີ້ ແລ້ວກໍລຳບາກຂາດແຄນຄືກັນ ທາງນີ້ກໍໄດ້ເນາະ. ແລ້ວຈັ່ງວ່າກັນ ດຽວບໍລີຊິເຂົ້າໄປຫານ້ອງເດີມກ່ອນ. ຢູ່ດີມີແຮງເດີພີ່ນ້ອງເດີ ຂອບບຸນຂອບຄຸນຫຼາຍໆ ທາງຜູ້ໃຫຍ່ໃຈດີເນາະ ທາງຫຼາຍໆທ່ານເພິ່ນຝາກໃຫ້ບໍລີມາແບ່ງປັນນະ ພີ່ນ້ອງເຮົາທາງນີ້ແດ່ວ່າຊັ້ນ ກໍແບ່ງໄປ ແບ່ງປັນໄປຜູ້ເລັກຜູ້ນ້ອຍເນາະ ພີ່ນ້ອງເນາະ. ຢູ່ດີມີແຮງ ແລ້ວຈັ່ງວ່າກັນ ບາຍບາຍພີ່ນ້ອງ. ໂດຍ ໂດຍ. ນີ້ແຫຼະພີ່ນ້ອງນີ້ ເຮືອນຊານບ້ານຊ່ອງທີ່ບ່ອນທີ່ວ່າເຮົາຖ່າຍເນາະພີ່ນ້ອງເນາະ. ປ້າ ເບິ່ງທີ່ເຮືອນຢູ່ຂ ອບຄົວນີ້ມີສອງຄອບຄົວເນາະ ທີ່ວ່າບ່າວລີເພິ່ນມາແຈກເສື້ອຜ້າເນາະ ພີ່ນ້ອງເນາະ. ກະຍັງມີຫຼາຍຄອບຄົວເນາະ ພີ່ນ້ອງ ທີ່ວ່າທີມງານທີ່ໄປແຈກເນາະ ພີ່ນ້ອງເນາະ. ແລ້ວກະເຂົ້າມາເບິ່ງເລື່ອງບ້ານນ້ອງເດີນເນາະ ນ້ອງເດີນກໍມາເບິ່ງເລື່ອງບ້ານເພິ່ນວ່າເປັນຈັ່ງໃດແດ່ ວ່າມີຫຍັງແດ່ທີ່ວ່າຂາດເຂີນນັ້ນເນາະ ພີ່ນ້ອງເນາະ. ເພາະວ່າມັນຍັງຫຼາຍເນາະ ຢ່າງເຊັ່ນກະຮ້າວເສົາ ເພາະວ່າເສົາເພິ່ນກະຊື້ມາເອງເນາະ ແຕ່ວ່າມັນບໍ່ງາມປານໃດດອກ ພີ່ນ້ອງເອີຍ ເສົາຫັ້ນ. ໂທ້ ນີ້ແຫຼະພີ່ນ້ອງ ທາງບ້ານນ້ອງເດີນ ເມືອງທ່າແຕງ ແຂວງເຊກອງເນາະ ພີ່ນ້ອງເນາະ. ເພາະວ່າໝ່ອງທີ່ວ່າເຮົາຊິເຮັດເຮືອນຫັ້ນ ບໍ່ແມ່ນໝ່ອງນີ້ເດີ ພີ່ນ້ອງເດີ ຍັງມີອີກ ຂ້າມໄປເບື້ອງພຸ້ນ ພີ່ນ້ອງ ເພາະວ່າມີດິນນ້ອງເດີນເອງເນາະ ຢູ່ພຸ້ນເນາະ ພີ່ນ້ອງເນາະ. ປູກມັນຮຽບຮ້ອຍ. ໄດ້ລະຂວດເທົ່າໃດ? ເທົ່າໄທຫັ້ນບໍ່? ໂອ້ ໂອ້ ລະຂວດ ກວ້າງເຕີບຢູ່ ປະມານ 2 ໄຮ່ ໄດ້ບໍ່ 2 ໄຮ່? ບໍ່ຫຼາຍດອກ 2 ໄຮ່ກໍເປັນເຮັກຕາແຫຼະ. ແມ່ນບໍ່? ເອີ ກໍແມ່ນນັ້ນແຫຼະ 4 ຄູນ 40 ຕ້ອງປັບໃໝ່ແຫຼະນີ້ເນາະ. ແມ່ນ ຕ້ອງປັບດິນພີ້ ນີ້ແຫຼະ ບ່ອນນີ້ແຫຼະຊິພຽງ ນັ້ນແຫຼະ ບ່ອນນັ້ນແຫຼະພຽງ. ອ້າວ ໄດ້ຄອຍໄດ້ເຕະມັນເຂົາເດ້ ນ້ອງເອີຍ ຄ່ອຍເນາະ ຄ່ອຍ ປູກເຄືອເນາະ ກໍຕ້ອງໄດ້ປັບດິນໃໝ່. ນີ້ແຫຼະ ໝ່ອງນີ້ແຫຼະ ແມ່ນເບິດເລີຍບໍ່? ແມ່ນ ຮອດນັ້ນ ຮອດເຂົາປູກມັນຕິ. ແມ່ນບໍ່? ເຫັນເພິ່ນວ່າ ຮອດເຂົາປູກ ເຂົາປູກມັນ. ໂອ້ ບໍ່ ເຮົາໄຖປັບຂຶ້ນມາໃໝ່ກໍໄດ້ ໃຫ້ມັນພຽງຕົວນີ້. ຫຼືວ່າຊິປຸກຄ່ອຍໆ ຊິເລີ່ມຊິເປັນຕາປຸກບໍ່? ດິນຢູ່ພູເນາະ ນີ້ເນາະ. ແມ່ນ. ເບິ່ງນູກໍເປັນຫ້ວຍເນາະ. ເພິ່ນກໍປູກແລ້ວນີ້ບໍ່? ກຳລັງປູກນີ້ບໍ່? ມັນ ເຮົາເຮັດເຮືອນໃໝ່ ເຮົາກໍຕ້ອງ ເຮົາເອົາອອກໄດ້ແລ້ວອັນນີ້. ເອົາອອກໄດ້ ເຮືອນ ບ່ອນເຮົາປູກເຮືອນ. ເອີ ບ່ອນປູກເຮືອນເຮົາຖອນອອກໄດ້ນີ້. ແມ່ນ ເຮົາກໍດຸດຊື່ໆ ບໍລິເວນເຮືອນຊື່ໆ ດຸດໆ. ໝ່ອງນັ້ນແຫຼະຊິພຽງ. ບ່ອນໃດເຈົ້າວ່າເຈົ້າເຮັດເຮືອນໃສ່ ຂອງໃຈເຈົ້າມັກ ຊິກະມັກບ່ອນໃດ? ແຖວນີ້ບໍ່? ແຖວນີ້ບໍ່? ໂອ້ ກະບໍ່ໄດ້ຫຼຸດລົງເນາະ. ແມ່ນ ຕ້ອງຫຼຸດລົງເດ້ນີ້ ໂນນຫີນເດ້. ຕ້ອງດຸດໜ້າອີກເດ້ ບໍ່ແມ່ນຊິດຸດໜ້າມັນ ດຸດໃຫ້ມັນ ແລ້ວດຸດໂອ້ ຖົມ ຫຼຸດໄດ້ເນາະ ດຸດລົງ ປັບເອົາ ປັບເນາະ ດຸດຂຶ້ນເທິງ ໃຫ້ມັນພຽງນະ ໃຫ້ມັນພຽງໝ່ອງປູກເຮືອນກໍພໍແລ້ວ. ແມ່ນ ໃຫ້ມັນພຽງກັນ. ເຮືອນກໍບໍ່ໃຫຍ່ພີ່ນ້ອງເນາະ ກໍສ່ຳພໍດີ ປັບມັນກໍປະມານ 10 ຄູນ 10 ກໍໄດ້ແລ້ວເນາະ. ບໍ່ 5 ຄູນ 6 ບໍ່ ດິນນະ ເຮົາປັບ ເອີ 10 ຄູນ 10 ກໍຄືຊິໄດ້ຢູ່ເນາະ ເພາະວ່າ 5 ຄູນ 6 ຢູ່ແລ້ວເດ້ດິນ. ເບິ່ງຕົວຈິງນີ້ແຫຼະເດີ ເພື່ອເຮົາເທກັນເປື້ອນກັນເປື້ອນອີກເດ້. ແມ່ນເນາະ ມັນເປັນດິນຢູ່ພູນີ້ເນາະ. ເອີ ອັນນັ້ນກໍເຮືອນບໍ່? ເພິ່ນເຮັດເຮືອນບໍ່ນະ? ແມ່ນເດ້. ເຮັດເຮືອນ ເອີເນາະ. ຄັກແລ້ວ ຄັກແລ້ວ ງາມແລ້ວ. ແຕ່ວ່າໝ່ອງຈາກປູກມັນໄປນີ້ບໍ່ແມ່ນຂອງເຈົ້າ? ກະກວ້າງເຕີບຢູ່ດິນລາວນີ້. ໂອ້ ກວ້າງເຕີບຫັ້ນແຫຼະ ປະມານ 4 ໄຮ່ ສະຫວັດສະເຫວີຍຢູ່. ໂດຍ ພຸ້ນ ຮອດພຸ້ນແລ້ວດິນເນາະ. ພຸ້ນ ຍ່າງໄປເບິ່ງນຳບ່າວນົງພຸ້ນເນາະ. ພີ້ ມາທາງ ຍ່າງມາບໍ່ຍ່າງນຳກົ້ນອ້າຍ ຖ່າຍຄືຍ່າງມາແລ້ວເນາະ. ນີ້ສະບາຍນີ້ ປູກ ແລ້ວກໍປູກຜັກປູກຫຍ້ານີ້ ປູກຫຍ້າໄວ້. ເບິ່ງນຸ່ມກໍເປັນຫ້ວຍເນາະ ເບິ່ງນຸ່ມເນາະ. ປູກອະໄລກໍໄດ້ເພິ່ນວ່າ ພໍ່ແມ່ເພິ່ນວ່າ ອໍ ດິນນ້ອງເດີນກໍສວຍເພິ່ນວ່າ ຢູ່ແຄມທາງອີກພີ່ນ້ອງເອີຍເນາະ ກໍສະດວກສະບາຍ. ແຕ່ວ່ານີ້ເຮົາປັບໜ້ອຍໜຶ່ງ. ໂອ້ ເຂົາເອົາໄຟແຕ່ນັ້ນເອົາເນາະ. ປັບໄຟຟ້ານີ້ກະບໍ່ຍາກດອກ ເພາະວ່າເຮົາກໍດຶງມາແຕ່ພຸ້ນ ມັນກໍບໍ່ຍາກ ຖ້າວ່າມີງົບ ຖ້າມີງົບມີຫຍັງກະເຮັດໄດ້ ກະງ່າຍໆ ແມ່ນບໍ່ນ້ອງເດີມ? ນ້ອງໄປແລ້ວບໍ່ເລື່ອງເສົາ? ນີ້ແລ້ວ ເຂົາໃຫ້ຊື້. ຊື້ແລ້ວບໍ່? ຊື້ແລ້ວ ແຕ່ວ່າຕອນແລງຊິໃຫ້ເງິນ. ໂອ້ ເຂົາເອົາມາໃຫ້ແລ້ວບໍ່ເສົາ? ຢູ່ເຮືອນ. ເອົາມາໃຫ້ແລ້ວ? ເອົາມາໃຫ້ແລ້ວ. ໂອ້ ໂອ້ ເຮົາກໍບໍ່ໄດ້ເບິ່ງ. ງາມຕິ? ງາມ. 4 ແມັດ. 4 ແມັດ. ໂອເຄ ໂຕເກົ່າຫັ້ນປະເດີ ເພາະເຮົາຊິ ເພິ່ນເອົາເມືອບໍ່? ເພິ່ນສົ່ງຄືນ? ຍັງ. ກໍຢູ່ຫັ້ນແຫຼະເນາະ. ໂຕເກົ່າຫັ້ນເຈົ້າເອົາປະ ເພາະວ່າເຮົາຊິຊອຍນີ້ເດີ. ໂດຍ. ເຮັດນັ້ນເຮັດນີ້ເດ້ ຂໍເຈົ້າເສຍເງິນນີ້ ຊິໄປໃຫ້ໝູ່ຄືນບໍ່ໄດ້ເດີ. ຊື້ແລ້ວເດ້. FC ກໍເວົ້າຫຼາຍເນາະ ເພິ່ນວ່າເພິ່ນແຊັດມາຫຼາຍ ເພິ່ນວ່າມາເວົ້າວ່າ ເອົານ້ອງວ່າ ເປັນຫຍັງບ່າວນົງຄືບໍ່ຊື້ໃຫ້ນ້ອງເດີມເລີຍ ເພິ່ນວ່າເນາະ ເລື່ອງເສົາ. ແຕ່ວ່າບ່າວນົງວ່າ ຕອນບ່າວນົງມາກັບບ່າວຕຽງ ເພິ່ນສັ່ງກ່ອນແລ້ວແມ່ນບໍ່? ແມ່ນ. ມາເວົ້າເລື່ອງດິນແຫຼະພີ່ນ້ອງເນາະ ແຕ່ວ່າເພິ່ນສັ່ງຮຽບຮ້ອຍ ບັດ ອ້າວ ມາເຫັນເສົາແຫຼະ ນ້ອງເພິ່ນສັ່ງຮຽບຮ້ອຍເນາະ. ຄັນບໍ່ກະເລື່ອງເງິນຫັ້ນ ໂຕບ່າວນົງ ໂຕບ່າວຕຽງໃຫ້ບ່າວນົງພີ່ນ້ອງເນາະ ເອີ້ນວ່າເພິ່ນໃຫ້ບ່າວນົງຫັ້ນແຫຼະ ເງິນ 15 ລ້ານນັ້ນແຫຼະ 14 ລ້ານ ເພິ່ນວ່າຄືບໍ່ເອົາເງິນໂຕນັ້ນຊື້ເສົາໃຫ້ນ້ອງເລີຍ ເພິ່ນວ່າເນາະ. ເພາະວ່າເງິນໂຕນັ້ນ ຈຳນວນນັ້ນພີ່ນ້ອງເອີຍເນາະ ບ່າວນົງກັບບ່າວຕຽງຄິດວ່າຊິຊື້ດິນໃຫ້ນ້ອງເດີມພີ່ນ້ອງເນາະ. ຢາກໃຫ້ FC ເຂົ້າໃຈວ່າຢາກຊື້ດິນໃຫ້ນ້ອງເດີມ ແຕ່ວ່າດິນນັ້ນເປັນດິນຂອງນ້ອງເດີມພີ່ນ້ອງເອີຍເນາະ. ແຕ່ວ່າກໍເລີຍບໍ່ໄດ້ຊື້ບາດນີ້ເນາະ ບໍ່ໄດ້ຊື້ ເລີຍວ່າວາງແຜນກັບບ່າວຕຽງກັນວ່າ ປຶກສາຫາລືກັນວ່າ ຖ້າວ່າເປັນແນວນັ້ນ ເພາະນີ້ເພິ່ນກໍມີດິນນີ້ເດ້ ມີທີ່ດິນຢູ່ນີ້ອີກແລ້ວ ເພິ່ນວ່າ ກໍເລີຍປຶກສາຫາລືກັບອ້າຍຕຽງເຈົ້າແຫຼະ ກໍເລີຍວ່າໃຫ້ນ້ອງເດີມເຮັດເຮືອນເລີຍຊະວ່າເນາະ ເພາະເຮືອນເກົ່າກໍເພພັງແຫຼະ ເຮົາຊິຮື້ແຕ່ສັງກະສີເພິ່ນວ່າ ມັນກະຫັກ ເພາະມັນກະຫັກຫຼາຍຢ່າງ ເລີຍວ່າບ່າວນົງກັບບ່າວຕຽງເລີຍວ່າປຶກສາຫາລືກັນວ່າເຮັດໃໝ່ເລີຍຊະ ເລື່ອງເຮືອນ ເລີຍວ່າທາງນ້ອງເດີມສັ່ງກ່ອນແລ້ວ ກໍເລີຍວ່າບ່າວນົງບໍ່ໄດ້ ບາດນີ້ພີ່ນ້ອງເອີຍເນາະ ບໍ່ໄດ້ເອົາເງິນງົບນັ້ນມາຈ່າຍຄ່າເສົາ ແຕ່ວ່າເງິນຂອງນ້ອງເດີມເອງເນາະ ເພິ່ນເກັບມາກະ ນີ້ກະເປັນເງິນຂອງນ້ອງເດີມພີ່ນ້ອງເນາະ. ຄັບ ອັນກະເພິ່ນກະໄດ້ຊື້ເສົາໄປແລ້ວ ກະຖ້າວ່າມັນຍັງຂາດຍັງຫຼາຍຢ່າງຫັ້ນແຫຼະ ເງິນຍັງເຫຼືອນຳບ່າວນົງກະ 6 ລ້ານ 3 ແສນຫັ້ນແຫຼະ ກໍເລີຍວ່າເກັບໄວ້ ເພິ່ນວ່າຍັງຊິຊື້ຍັງຫຼາຍຢ່າງນະ ບໍ່ວ່າຈະເປັນອຸປະກອນກ່ຽວກັບການສ້າງ ບໍ່ວ່າຈະເປັນໄມ້ຕອກຄອກນາ ກໍຍັງຫຼາຍ ແຕ່ຊິຖາມທາງຊ່າງເພິ່ນອີກພີ່ນ້ອງເອີຍເນາະ ວ່າມີຫຍັງແດ່ ໃຫ້ລາວຈົດໆໆມາເປັນລະອຽດ ແລ້ວກໍເຮົາກໍຊິຖາມເພິ່ນໃໝ່ພີ່ນ້ອງເອີຍເນາະ. ຊ່າງມາແລ້ວບັດນີ້ ມາແລ້ວບໍ່? ເດ້ ມາໄລ່ວ່າມີຫຍັງແດ່. 5 ຄູນ 6 ບໍ່ ໃຫ້ເຮັດເຮືອນນີ້? ແມ່ນ. ອໍ ພໍ່ນ້ອງຢາກເຮັດຢູ່ນີ້ແມ່ນບໍ່? ແຕ່ເພິ່ນຢາກເຮັດຢູ່ພຸ້ນ ແຕ່ວ່າເຮົາເຮັດກະເຮົາຄານີ້ ເຮັດ ຈຳເປັນເນາະ ທາງໜ້ານີ້ຕິ ຕ້ອງໄດ້ທຸຍເດ້ ທາງໜ້ານີ້ຕ້ອງໄດ້ທຸຍອີກ ແມ່ນບໍ່? ເບົາລີ ເພິ່ນກໍຮູ້ຢູ່ເນາະວ່າເຮົາຊິເຮັດ ມັນນີ້ບໍ່? ແມ່ນ. ອໍ ເພິ່ນກໍຍັງມາປູກຫັ້ນນະ ສະແດງວ່າປູກມື້ວານມື້ຊືນນີ້ ພີ່ນ້ອງເຈົ້າບໍ່? ແມ່ນ. ບອກໄດ້ຢູ່ດອກ ໄດ້ຢູ່ ຄິດວ່າເຮົາຊິປຸກຢູ່ໃນຢູ່ນະບໍ່? ບໍ່ ເຮົາກໍບອກເອີຍເນາະ ເພິ່ນວ່ານ້ອງເຂົາບໍ່ໄດ້ຮູ້ ກະບໍ່ຍາກດອກ ເພິ່ນຫຼົກເອົາອີກ ຫຼົກເອົາຊ່ຳນະ ຊ່ຳເບີນນີ້ ແຕ່ວ່າເຮົາຫຼົກກະເຮົາຈັ່ງໃດເນາະ ກໍຄືວ່າຊິ ໄດ້ຢູ່ດອກ ໄດ້ຢູ່ດອກ ບອກເອົາ ໄປ ໃສຄົນໃດທາງ ອັນນີ້ ມານີ້ເລີຍ ຫຼືວ່າຢູ່ຫັ້ນເອົາບໍ່? ຖ່າຍຄລິບເລີຍ ບໍ່ຫຍັງ ເບົາລີ ບໍ່ເຂົ້າກ້ອງແລ້ວ ມາເຮັດບໍ່ໄດ້ ຊຸມເຮົາຕ້ອງຖ່າຍກ້ອງຕະຫຼອດໄດ໋ແຫຼະ ຕ້ອງຖ່າຍຈົນເຮືອນແລ້ວພຸ້ນໃດ໋ ບໍ່ ບັດເຮັດເຂົ້າກ້ອງໄດ້ ປະມານນັ້ນແຫຼະ ເພາະວ່າຄັນຖ່າຍກ້ອງ ຄັນວ່າເຂົ້າກ້ອງບໍ່ໄດ້ ຊຸມເຮົາກໍຍອມຈ້າງບໍ່ໄດ້ ເພາະວ່າຜູ້ໃຫຍ່ໃຈດີເພິ່ນຊ່ວຍເຫຼືອ ເຮົາຕ້ອງຖ່າຍໃຫ້ເພິ່ນເຫັນຕະຫຼອດຫັ້ນນະ. ເພິ່ນບອກຄືມາແລງໃຫ້ຫາຖອນໃຫ້ເຂົາພວກສາມ ເຂົາໄດ້ເນາະ ເອົາມາເວົ້າເລື່ອງລາຄາກ່ອນ ຈະໂທຫາລາວໄດ້ບໍ່? ພີ່ນ້ອງເດີມ ນ້ອງເດີມ ລາວວ່າ 18 ຈະໂທຫາລາວໄດ້ບໍ່? ຕ່າງຫຍັງ 18 ພຸ້ນຢູ່ນຳກັນພຸ້ນແຫຼະເພິ່ນ. ສະບາຍດີເດີນ້ອງເດີມເດີ. ໂດຍ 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 ສະບາຍ ລືມສະບາຍດີເດ້. ຫຍັງກໍ 18 18 ລ້ານຊີ້ບໍ່? ເອີ ໂອ້ ຈັກລະບໍ່ ຂະໜາດເຮືອນຂະໜາດເທົ່າໃດ ເຮົາຄຸຍກັນລະບໍ່? ຍັງ ຍັງ ອັນຜູ້ ໂຫ ອັນໄມ້ອັນຍັງຫາກັນ ພວກເຮັດສາມຄົນເລີຍມີ ຍັງເຊົາ. ບໍ່ ອັນທີ່ຂະໜາດເຮືອນທີ່ພໍ່ເວົ້າ 18 ລ້ານນີ້ ຂະໜາດເຮືອນເທົ່າໃດ? ຈັກ ຈັກຄູນ ຈັກຄູນຫັ້ນນະ. ຫ້າຫົກ. ເອີ 5 ຄູນ 6 ເຮົາຊິເຮັດໃຫ້ນ້ອງເພິ່ນນະ. ເອີ 5 ຄູນ 6 ແລ້ວເກົ້າຕົ້ນ. ເອີ ເກົ້າເສົາ. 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 ເອີ ແມ່ນ ແລ້ວ 18 ລ້ານບໍ່? ເອີ. 18 ລ້ານແລ້ວເບິດເລີຍບໍ່? ໝົດ ປະຕູສັ່ງໝົດ. ພ້ອມຂຶ້ນຢູ່ນະ ວ່າແລ້ວກໍ ເອີ ໄດ້ ມີແຕ່ຂຶ້ນເລີຍ. ຈົນພາຍຖົງຂຶ້ນ ເວົ້າລວມແລ້ວ. ບໍ່ພາຍຖົງໄດ້ບໍ່? ໄດ້ ໄດ້ຄືກັນ. ເອີ 18 ລ້ານບໍ່? ເອີ. ຫຼຸດບໍ່ໄດ້ບໍ່? ດຽວ ຫາກບໍ່ມີໄຟໃນອັນ ຄັນກົບອັນ ມີແຕ່ໄມ້ຊຸມນັ້ນອັນກົບຢູ່ນອກ ຈຶ່ງມາເຮັດ ຄັນຢູ່ນີ້ອັນ ດຸດລະ ໂຕນີ້ອັນ ຄັນເຈົ້າດຸດນີ້ ດຸດຫີນກ່ອນ ດຸດອັນລຽນ ສ່ຳໃດຢາກໄດ້ອັນ ລຽນຫີນໂຕນີ້ກ່ອນ ຈຶ່ງເອົາດິນໃຫ້ມັນໝັ້ນນະ. ໂອ້ ຕັ້ງໃນນີ້ກໍໄດ້ນີ້. ບໍ່ ສົມມຸດຄັນດຸດໂນນໂຕນີ້ ດຸດໂນນໂຕນີ້ ຄັນດຸດໂນນໂຕນີ້ ອັນ ຢ່າເຝົ້າດຸດຂີ້ດິນ ລຽນຫີນກ່ອນ ຫີນອັນສະເໝີໄປພຸ້ນ ຈຶ່ງເຮົາເອົາດິນຖົມ ງາມ. ອໍ ເອົາດິນໄປລຽນກັນກ່ອນ ຊິບໍ່ລາວເວົ້ານະ. ເອີ ບໍ່ ຫີນລຽນກ່ອນ ຈຶ່ງເຮົາຖົມຂີ້ດິນ ອັນລຽນສ່ຳໃດເຮົາຢາກຕັ້ງເລີຍ. ໂອ້ ບໍ່ຢາກ ເຈົ້າຢາກໃຫ້ເອົາຫີນອອກແລ້ວຈຶ່ງເອົານີ້. ບໍ່ ບໍ່ ຫີນໂຕນີ້ອັນລຽນກ່ອນ ລຽນທາງລຸ່ມນະ. ໂອ້ ໂອ້ ແລ້ວຢາກໃຫ້ລຽນເບື້ອງລຸ່ມ ແລ້ວຈະເອົາດິນຖົມ. ເອີ ເອົາດິນ ບໍ່ໃຫ້ດິນໄຫຼລົງໄປຫັ້ນນະ ງ່າຍໆ. ໃຫ້ພຽງ. ເອີ ບໍ່ໃຫ້ດິນໄຫຼລົງໄປລຸ່ມ ໃຫ້ມັນພຽງ. ຄັນບໍ່ມີຫີນນີ້ເຈື່ອນ. ເອີ ແນວລົດຖອດນັ້ນ ເອົາລຽນຄັກໆໆກ່ອນ ຈຶ່ງຖົມ. ເອີ ແມ່ນຫັ້ນແຫຼະ ແນວຖືກແລ້ວ. ໃຫ້ຄັກແນວນັ້ນ. ຖືກແລ້ວ ຖືກແລ້ວ. ເອົາຫີນຊຸມໃຫຍ່ໆນີ້ ອັນລຽນສ່ຳ ຢາກໄດ້ປະມານ 10 ແມັດບໍ່ ກໍລຽນ 10 ແມັດ ຄັນໄດ້ 10 ປາຍແມັດ ກໍລຽນ 10 ປາຍແມັດ ຈຶ່ງຖົມ ຈຶ່ງເອົາດິນໂຕນີ້ຖົມ. ໂດຍໆ ເຂົ້າໃຈແລ້ວ ເຂົ້າໃຈ. ໄດ້ຈັ່ງວ່າກັນ. ເອີ ມີແຕ່ ເອີ ຫາກລາຄາລະຄົມມັນມີແຕ່ສ່ຳນັ້ນແຫຼະ ຄັນນັ້ນ ເຂົາວ່າໂອເຄ ຫົວໜ້າ ອັນແຕ່ເພິ່ນວ່າໂອເຄ 18 ເອີ ພວກນັ້ນອັນໂທບອກຜູ້ຮູ້ອັນໄມ້ນີ້ນະ ຄິດໄລ່ໄມ້. ເອີ ມີແຕ່ເຮົາດຽວ ຫາກເຮັດອັນພວກນີ້ເຮັດໄດ້ຄືກັນ ຫາກກັນເຂົາ ໂອ້ ບໍ່ເຄີຍເຮັດອັນມໍເດີນນັ້ນ ເຂົາຄິດໄລ່ໄມ້ບໍ່ຖືກ. Yes. ກຳລັງຢາກດູດລາວກໍໄດ້. ອັນນີ້ດູດທາງຫຼັງ. ເອີ ຢ່າລາວເນາະ. ກໍເລີຍໄປດັງລຽກ ອະດອກລຽກເສີກ. ກຳລັງແຊບ. ເຈົ້າບໍ່ ເຈົ້າບໍ່ ເອີ ໄອ້ເຫຍື່ອຕັ້ງເຈົ້າ ອັນນີ້ເອົາລຽກກັນເນາະ ເອັນ ເຈົ້າເອັນເກືອຍ ເອົາໄອ້ເຫຍື່ອໄທ. ບໍ່ ອ້າຍ ອັນມີແຕ່ແນວນີ້ ເຮົາຊິເວົ້າ ຈັກຄົນ ອັນຊ່າງນະເຮັດ? ຫ້າ. ຫ້າຄົນເນາະ. ອັນນ່າ ທາງຊຸມເຮົາຕອນນີ້ນັ້ນ ທຶນກໍຍັງບໍ່ພໍ ແຕ່ວ່າເຮົາຢາກມາຖາມເບິ່ງກ່ອນວ່າທາງຊ່າງນີ້ຊິເອົາລາຄົມລາຄາເທົ່າໃດ ແລ້ວເຮົາຊິໄດ້ຫາທຶນມາຖືກຫັ້ນນະ. ຕອນນີ້ເຮົາກຳລັງຫາທຶນນັ້ນ ຊື້ໄມ້ຊື້ຫຍັງມາໃຫ້ມັນຄົບຢູ່. ເອີ ເງິນທຶນຊື້ໄມ້ກໍຍັງບໍ່ພໍຫັ້ນນະ. ເອີ ຄັນ ເອີ ເອີ ຄັນນັ້ນກໍເຂົາບໍ່ເຂົ້າໃຈກໍບໍ່ເປັນຫຍັງ. ເອີ ຄັນທຶນພໍມື້ໃດແລ້ວ ເຮົາຈັ່ງຊິໄດ້ຫາອ້າຍມາ ແລ້ວຈັ່ງດຳເນີນການຫັ້ນນະ. ເອີ ເຮົາຢາກຮູ້ກ່ອນວ່າ ຖ້າເຮົາຊິຈ້າງເຮັດຊ່ຳນີ້ຊ່ຳນີ້ແຫຼະ ລາຄາເທົ່າໃດຫັ້ນນະ. ເອີ ກໍມີຊ່ຳເບິ່ງໜຶ່ງແລະ 18 18 ລ້ານເນາະ. ເອີ ຄັນບໍ່ພໍ ຄັນສົມມຸດວ່າ ເອີ ເງິນບໍ່ພໍຫັ້ນ ຄັນມີອັນຜູ້ອື່ນເຮັດ ເອີ ບໍ່ເຖິງຊ່ຳນັ້ນ ກໍຮັບເຮັດກໍໄດ້ຄືກັນ ໂອເຄ ບໍ່ເປັນຫຍັງ. ຄັນຫຼຸດລົງກວ່າຫັ້ນໄດ້ບໍ່? ບໍ່ຈັກ ແນວອັນ ເຮົາອັນມີແຕ່ ເຮົາອັນມີແຕ່ຜູ້ຊ່ອຍພວກເພິ່ນ ຫາກັນ ອັນ ຕ້ອງໄດ້ຖາມຊ່າງໃຫຍ່ອີກຕື່ມເນາະ. ພວກເຮັດອີ່ຫຼີລາວ ອັນພວກນັ້ນກັບອັນ ພວກສີ່ຄົນຫັ້ນ ພວກເຮັດອີ່ຫຼີລາວ ຂ້ອຍອັນ ຄັນຂ້ອຍຊ່ວຍພວກເພິ່ນ ມີແຕ່ຂ້ອຍຍໍ ອັນຂ້ອຍກົບໄດ້ ແນວອື່ນໄດ້ ມີແຕ່ຍໍຊ່ອຍໃຫ້ພວກເພິ່ນ ຫາກັນຂ້ອຍຢາກເຮັດນະ ເປັນຢູ່ ຫາກອັນບໍ່ເຄີຍປານໃດ. ແຕ່ເວົ້າງ່າຍໆ ຊ່າງຜູ້ໃຫຍ່ອີ່ຫຼີຍັງບໍ່ຢູ່ບໍ່? ບໍ່ຢູ່ ບໍ່ຢູ່. ເອີ ລາວເຮັດເຮືອນເກົ່າເພິ່ນເອງຫັ້ນເດ້. ມີແຕ່ເຮົານັ້ນ ເຮົາຊິເວົ້າແນວນີ້ ເຮົາເຄີຍເຮັດຊ່ອຍມາແຕ່ເກົ່າຫັ້ນ ຢູ່ທາງລາວເທິງຫັ້ນ 15 ລ້ານ. ເອີ ພ້ອມຂຶ້ນຢູ່ ແລະເຮົາຢາກຖາມທາງອ້າຍວ່າ ແລ້ວໄປປຶກສາກັນກ່ອນກໍໄດ້. ເອີ ຖ້າ 15 ລ້ານນັ້ນເຮັດໄດ້ບໍ່ຫັ້ນນະ? ເອີ ມີເຮົາໂທບອກ. ເອີ ເຈົ້າກໍໄປຄຸຍກັນ. ເອີ ຖ້າໄດ້ ມີ ເອີ ໄວ້ເບີກັນໃໝ່ເອົາ. ເອີ ອີໂທກໍຫາຈຶ່ງຫົວໜ້າເອົາ ໂອ້ ເຈົ້າມັນກໍມາໃຫ້ເອົາ ໃຫ້ກໍເຈົ້າມາໃຫ້ຊ່ອຍ ມັນກໍມີເອົາກໍພໍໃຈນະ. ໂດຍ ຢ້ານລາວບໍ່ພໍໃຈ ລາວບໍ່ເຮັດ ເຮົາອັນບໍ່ແມ່ນສ້າງ. ໄດ້ ໄດ້ ເຂົ້າໃຈ ເຂົ້າໃຈ. ແລ້ວໄປຄຸຍນຳເພິ່ນເບິ່ງວ່າ ຖ້າ 15 ລ້ານແລ້ວເພິ່ນໂອເຄບໍ່? ຖ້າເພິ່ນວ່າໂອເຄ ເຮັດຕ່າງຊ່ອຍກັນ ຕ່າງອັນນີ້ກັນ ກະຈັ່ງວ່າກັນຫັ້ນນະ. ໄປຄຸຍນຳເພິ່ນເບິ່ງກ່ອນ. ຊົງເຮືອນນັ້ນເປັນຊົງໂມເດີນ. ມີແຕ່ສົ່ງຮູບເຮືອນເດີ ສົ່ງຮູບແນວ ມີຢູ່ ມີຢູ່. ມີແຕ່ຮູບແນວໃດອັນເຂົາ ເລື່ອງເຮັດນັ້ນແນ່ນອນ ຄັນແນວໃດໝົດນັ້ນ ສົ່ງຕົວນັ້ນຕ່າງຖືກ. ໂດຍ ໂດຍ. ເຄີຍເຮັດ. ໄດ້ ໄດ້. ຄະແນນສົ່ງໝົດຂອງເຂົາ ເຮືອນເຂົາ ແນວໝົດ ໝົດແນວໃດ ລາວຢາກໄດ້ໂມເດີນແນວໃດ ອັນ ຫຼືເປັນອັນ ສອງປະເພດເດ້ ອັນແບບອັນຫຼາຍຊັ້ນກໍມີ ອັນຕໍ່ຊັ້ນດຽວກໍມີ ເທີບອີກແນວນີ້ກໍໄດ້. ແມ່ນຢູ່ ໂມເດີນມັນກໍມີຫຼາຍແບບ. ຫຼາຍແບບເດ້ ຄັນຫຼາຍ ເຮົາວ່າໂມເດີນ ໂມເດີນບໍ່ແພງ ອັນ ຄັນຫຼາຍແບບ ອັນຍາກທີ່ສຸດ ເຂົາເຮັດອັນຫຼາຍຊັ້ນ ແພງອີກນັ້ນນະ. ແມ່ນ ຄັນວ່າຫຼາຍຊັ້ນ ຫຼາຍກະເທີບ ຫຼາຍເຊັກຊອກເຊັກກະ ເພິ່ນຊິຄິດລາຄາແພງຂຶ້ນອີກ ມັນເປືອງໄມ້ອີກ. ກໍແມ່ນໆ ເຂົ້າໃຈ. ແນວເຂົາຕັດໄມ້. ເຂົ້າໃຈຕົວນັ້ນ. ຫາກັນບໍ່ ເຮົາ ໝວດດຽວນະ ບໍ່ໄດ້ວ່າເຮັດຫຼາຍເຊັກ. ເຮົາສົມມຸດຊື່ໆ ແນວອັນ ສອງຊັ້ນ ໄມ້ບໍ່ພໍ ມີແຕ່ສອງຊັ້ນ ເທີບແນວນີ້ນະ. ສອງຊັ້ນ ໂມເດີນແນວນີ້. ບໍ່ໄດ້ວ່າຫຼາຍຊ່ອງ ສອງຊັ້ນພໍ. ຫຼາຍຊັ້ນແລ້ວກໍ ຈະໜ້ອຍແມ່ນໂທ ເງິນມັນຊິບໍ່ ໂທຖາມເພິ່ນ. 35 ຢ່າໄປຢູ່ 15 ສັນຍານມັນກໍບໍ່ມີຢູ່ນີ້ເນາະ. ກໍຈອມໃຫ້ເພິ່ນນຳ. ເດ້ ນີ້ໆ ບໍ່ໄດ້ຍາກນະ. ບໍ່ໄດ້ຍາກນະ ບໍ່ເດີນ ເຊັກດຽວ ສອງຊັ້ນ ບໍ່ໄດ້ວ່າຫຼາຍຊັ້ນ. ອັນນັ້ນກໍຢູ່ລາວ ອັນນັ້ນກໍຍັງເບິກ. ພໍດີງາມ ພໍດີຢູ່ ນ້ອງນະ. ໂມເດີນ. ນີ້ ເປັນເຮືອນນ້ອງເອັດເນາະ ຖ້າ FC ທາງເຮົານະ ຫາຄຸນເຮົາມາອັນນີ້ ນີ້ແມ່ລີຕົວລະຍະ ແບບນັກສານກັບອັນບ່ອນນອນນັ້ນ ຢາກເຄິ່ງນະ ອັນໂມເດີນ. ແມ່ນ ແມ່ນ ໝ່ອງນັ່ງຫຼິ້ນນະ ຢາກເຄິ່ງກັນເລີຍ ກັ້ນຫ້ອງ ຢາກເຄິ່ງ ກັ້ນຫ້ອງສອງຫ້ອງ ກັ້ນສອງຫ້ອງ. ສອງຫ້ອງອັນ ແຕ່ລຸ່ມນີ້ອັນຫ້ອງໜຶ່ງ ແຕ່ອັນບັດເຂົານອນທາງນີ້ອັນຫ້ອງໜຶ່ງ. ເບື້ອງນີ້ ເບື້ອງນີ້ ຖືວ່າເຄິ່ງ ເຄິ່ງໆກັນຫັ້ນແຫຼະ. ເຄິ່ງ ເຄິ່ງ. ໝ່ອງນັ່ງຫຼິ້ນກັບໝ່ອງນອນ 5 ຄູນ 6 ຫັກເຄິ່ງເລີຍ ອັນບ່ອນນອນກັບອັນນັກສານ. ແມ່ນ. ນີ້ເດ້ແມ່ ແບບນີ້ເດ້ແມ່ ໃຫ້ແມ່ລາວເບິ່ງດູ. ງາມ ງາມ ຫຼືວ່າງາມ. ງາມແລ້ວນີ້ 15 ລ້ານນີ້ເຮົາຈ້າງຢູ່ພຸ້ນນະ. ມີເຮົາໂທບອກກັນຫົວໜ້າໃຫຍ່ ຫົວໜ້າຜູ້ຄິດໄລ່ໄມ້. ເຈົ້າເຫັນແລ້ວບໍ່ ບໍ່ຕຽງໃຫ້ເບິ່ງແລ້ວບໍ່? ອັນນີ້ ຕຽງໃຫ້ເບິ່ງແລ້ວເນາະ. ມັນກະບໍ່ເບິ່ງນຳຮູບມັນຄືຊິນ້ອຍ ແຕ່ວ່າເບິ່ງຕົວຈິງມັນກະໃຫຍ່ກວ່າຫັ້ນຈັກໜ້ອຍຢູ່. ເຂົ້າໃຈ 5 ຄູນ 6 ເລີຍຕົວນີ້. 5 ຄູນ 6 ເບິ່ງນຳຮູບມັນຢາກນ້ອຍ ສ່ຳກັນກັບເຮືອນນ້ອງເອັດ ມັນບໍ່ເປືອງໄມ້ປານໃດ ບໍ່ເປືອງງົບປານໃດ. ແຕ່ໄມ້ນັ້ນ ໄມ້ ລາວເພິ່ນຊ່າງເພິ່ນບໍ່ຢາກເຂົ້າກ້ອງເນາະ. ພີ້ຕິ ມາພີ້. ຊ່າງມັນຢູ່ທາງຫຼັງບາດນີ້. ເຈັບ ເຈັບ ເບິ່ງເດີ ເຈັບ. ໃຫ້ບ່າວມັນເບິ່ງຢູ່ ແຕ່ໄມ້ແປ້ນນັ້ນບໍ່ໄດ້ກົບ ມື້ນີ້ເຮົາເອົາໄມ້ໂຊລາ ໄມ້ໂຊລາມາຕີໃສ່ເລີຍ. ເຂົ້າໃຈ ເຂົ້າໃຈ ໄມ້ຕົວນັ້ນອັນ ບໍ່ໄດ້ກົບ. ຄັນບໍ່ມີເຫຼັກສະຫວັນນັ້ນ ເຮົາຕອກເຫຼັກຕະປູແຕກ. ຄັນຊິໄດ້ກົບກໍກົບແຕ່ແປ້ນປູຫັ້ນ. ມີແຕ່ແປ້ນປູຕົວນັ້ນ ກັບອັນ ກັບເສົາ ກັບໄມ້ອັນພວກອັນນັ້ນມັນຫັ້ນແຫຼະ ໄມ້ຄືໄມ້ຕານກັນຫັ້ນແຫຼະ. ກັບໄມ້ເສັ້ນ. ແປ້ນແອບບໍ່ໄດ້ກົບ. ສັ່ງແລ້ວບໍ່? ຫາກມີແຕ່ກົບອັນສາມປະເພດ ໜຶ່ງໃນເສົາ ໂດຍ ເສັ້ນ ໂດຍ ແປ້ນແອບ ແປ້ນປູ ແປ້ນປູ. ໝົດສາມຢ່າງຕົວນີ້. ຄືຂ້າງ ຄືຂ້າງກໍເປັນເສັ້ນຄືກັນ ຕົວນັ້ນລວມເລີຍ ມີແຕ່ສາມປະເພດ. ກົບມັນແຫຼະ ແຕ່ວ່າໄມ້ແປ້ນຝານີ້ ຄັນໄຟຢູ່ນີ້ບໍ່ມີ ມີແຕ່ກົບຢູ່ນອກ ຈຶ່ງມາປະກອບຢູ່ນີ້. ແມ່ນຫັ້ນແຫຼະ. ຄັນເຮັດຢູ່ນີ້ ຄັນບໍ່ມີໄຟບັດເຮົາອັນນ່າ ບໍ່ ມັນກໍຊິເສຍນະ ເຮົາບໍ່ໄດ້ເຮັດ ເສຍນຳໄກ່ ກົບຢູ່ ກົບຢູ່ເຮືອນກ່ອນນະ ຈຶ່ງມາ. ເຄມາ. ຫາກຢາກຍາກແນວໄຟບໍ່ມີ ສຳບາຍອັນເຮົາຢາກເຈາະອີ່ຫຍັງອີ່ຫຍັງນະ ແນວອັນບ່ອນອັນເຮົາປະກອບອັນນັ້ນ. ບັດເຮົາຢາກແອ້ມເດ້ ບໍ່ມີໄຟ. ຢູ່ນີ້ບໍ່ມີບໍ່ໄຟ? ມີໄກເດ້. ນີ້ນະ ແຕ່ເທິງແຕ່ເຮືອນຕົວນີ້. ບໍ່ ເຮືອນນີ້ນະ ເຮືອນນີ້ ມີ ຕໍ່ລົງມາເອົາ ຊື້ສາຍມາຕໍ່ເອົາ. ເຮົາກໍເສຍດອກຄ່າໄຟ. ກໍເຮືອນຊ່າງເອງລະວ່າ. ເຮືອນເພິ່ນ ເຮືອນອ້າຍລາວນີ້ບໍ່? ແຮງຢູ່ລະວ່າໄຟເຮືອນເຈົ້ານະ? ແລ້ວສາຍກໍໄຟ ສາຍເສັ້ນນ້ອຍ ເສັ້ນໃຫຍ່ຫັ້ນ ບ່ອນຫັ້ນ ບ່ອນ ໄດ້ຢູ່ ກົກລຳໄຍ. ເສັ້ນໃຫຍ່. ໂອ້ ບ່ອນນີ້ບໍ່? ແຕ່ນີ້ໄດ້ ແຕ່ນີ້ຕໍ່ມານີ້ກໍໄດ້. ໂຕນີ້ອັນສາຍນ້ອຍ ອັນກົບບໍ່ໄດ້. ສາຍກົບ ນີ້ຕໍ່ເອົາໂຕນີ້ກໍໄດ້. ນີ້ສາຍໃຫຍ່ ອັນກຳລຳໄຍໂຕນີ້ ສາຍທະຫານ. ຕໍ່ເອົາແຕ່ນັ້ນກໍໄດ້ຊັ້ນນະ. ມີແຕ່ຕໍ່ແຕ່ຫັ້ນມານີ້. ແຕ່ກົບ ກົບຢູ່ເຮືອນນ້ອງເດີມກ່ອນ ບໍ່ຢ້ານໄໝ້ເດ້. ເພິ່ນເວົ້າເຖິງເວລາບັດເຈາະຮູ ເຈາະຮູຫຍັງໃສ່ຫັ້ນນະ. ບັດເຮົາເຈາະ ບັດເຮົາເຈາະເຮົາແອ້ມເດ້. ຈະໄດ້ກໍຕ້ອງໄດ້ຕໍ່ແລ້ວໄຟຫັ້ນ. ບັດແອ້ມມັນ ຂ້ອຍຮູ້ແປ້ນໂຕນັ້ນ ອັນຄັນເຮົາໄດ້ ບໍ່ໄດ້ຊິວ ອັນບັດເຮົາແປະເຫຼັກຕະປູເຮົາຕອກແຕກເດ້. ບໍ່ໄດ້ ບໍ່ໄດ້ ຕອກບໍ່ໄດ້. ມີແຕ່ຊິວ ເຈກ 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 ເຈກ. ຕ້ອງໃຊ້ໄຟຟ້າເອົາ. ແມ່ນໆ ຕອກບໍ່ໄດ້. ຄັນເຮົາເອົາເຫຼັກຕະປູໄປອັນນັ້ນແນວນີ້ ປົວໂລດ. ແມ່ນ ໆ ແຕກ. ເຮົາຊິວກ່ອນ ເຈກ ຕອກ. ມັນກໍເອົານັອດໃສ່ເລີຍ ຄືນັອດ. ງາມບໍ່ແບບນີ້? ງາມ. ງາມແນວນັ້ນແຫຼະ ລາວຢາກໄດ້ໂມເດີນ. ແຕ່ວ່າເບິ່ງນຳຮູບມັນນ້ອຍ. ເບິ່ງຕົວຈິງມັນໃຫຍ່ຢູ່ ພໍດີງາມລະ. ງາມ ງາມ ງາມ. ຜູ້ສາວຢູ່ ຢູ່ສອງຄົນງາມ. ເລາະ ງາມມັນເລາະ. ເລາະບໍ່? ເລາະ ເລາະ. ແມ່ນເລາະ ໄດ້ເລາະ ເລາະ ເລາະ. ດີເບິດຫັ້ນແຫຼະ ພະຍາ. ເລາະ. ເລາະ ເລາະ. ເລາະ. ອ່ະ ກໍມີແຕ່ ແມ່ພອຍເດ້. ເວົ້າເລີຍ ຂ້ອຍບອກເພິ່ນ ອັນລັອກອັນໂຕນີ້ ຊ່ຳໃດ ຊ່ຳຫີນໂຕນັ້ນເນາະ ຊື້ໄປພຸ້ນ. ເບິ່ງໝ່ອງຊິປຸກເຮືອນຫັ້ນແຫຼະ ນ້ອງເດີນ ເພິ່ນຊິປຸກໝ່ອງໃດຊັ້ນນະ. ຢູ່ນີ້ ຄັນຢູ່ຫັ້ນອັນບໍ່ແມ່ນອື່ນໄກອີກ ນີ້ແນວຕິດອັນມາວ້າວກໍໄປຢູ່ນີ້. ຄັນມີງົບນີ້ ເອົາອັນນັ້ນມາ ປຸກໝ່ອງນີ້ ເອົາດິນມາໃສ່ໃຫ້ມັນພຽງ ໃຫ້ມັນສູງໜ້ອຍໜຶ່ງຫັ້ນນະ. ບໍ່ ຄັນ ເຮົາມີງົບນີ້ ເອົາລົດອັນນັ້ນດຸດ. ບໍ່ ດຽວ ເວົ້າອັນນີ້ ນີ້ແລ້ວກັນ ອັນ ມີແຕ່ແນວນັ້ນເດີ ພໍ່ໄປຄຸຍກັນເດີ. ເຮົາຈ້າງອັນນັ້ນໄດ້ນັ້ນ 15 ລ້ານ. ມີບອກສ່ຳນັ້ນ. ໄປແລ້ວ ຄັນລາວ ໄປຄຸຍກັບເພິ່ນ ລາວວ່າແນວໃດ ອັນສຸດໆ ເຮົາໂທນະ ໃສ່ລ້ານ. ໂດຍ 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 ໂດຍ. ໂທໃສ່. ຄັນລາວວ່າ ບໍ່ ອັນເຮົາ ບາງເທື່ອລາວວ່າ ເຮົາວ່າແນວໃດ 15 ອັນ ເຮັດບໍ່ເຮືອນ ບໍ່ ບາງເທື່ອລາວວ່າ 16 ຫ້າບໍ່ ຫຼືສ່ຳ ຫາກເຮົາບໍ່ຈັກ. ກໍຈັ່ງຄຸຍກັນ ຈັ່ງຄຸຍກັນ. ເວົ້າຊື່ໆ. ຫຼືວ່າສົ່ງທາງວັອດແອັບກໍໄດ້ ອັນນັ້ນ ເອົາຮູບໃຫ້ ບ່າວນີ້ສົ່ງບອກເຮົາກໍໄດ້ດອກ. ສົ່ງຮູບເຮືອນມາໃຫ້ເຂົາເບິ່ງ ບາງທີລາວຊ່າງໃຫຍ່ບໍ່ເຫັນເດ້ ໃຫ້ຊ່າງໃຫຍ່ເບິ່ງນຳເຮືອນນະ. ດຽວຂ້ອຍສົ່ງໃຫ້ ດຽວຂ້ອຍສົ່ງໃຫ້ເຈົ້າດອກ. ແລ້ວກັບອັນ ກັບໄມ້ຫັ້ນ ຢາກໃຫ້ໄປເບິ່ງ ເພິ່ນຢູ່ບ້ານນີ້ລະວ່າຊ່າງໃຫຍ່ນະ. ບ້ານນີ້ຫັ້ນແຫຼະເຮືອນເພິ່ນ. ແລະໃຫ້ໄປເບິ່ງນຳເຮືອນນ້ອງເດີມແດ່ວ່າມັນຂາດໄມ້ຫຍັງ ແລະໃຫ້ເພິ່ນຈົດໄວ້ໃຫ້ແດ່. ໄປເບິ່ງທີ່ບ່າວອານົງສັ່ງມາໄວ້ໃຫ້ນີ້. ແມ່ນໆ ບໍ່ພໍເຫຼືອໆອັນໃດໃຫ້ ມັນຂາດໄມ້ຫຍັງແຫຼະ ຈົດໄວ້ໃຫ້ເຮົາແດ່ ແລ້ວເຮົາຊິສັ່ງມາຕື່ມໃຫ້ຫັ້ນນະ. ໃຫ້ລາວໄປຈົດໄມ້ສ່ຳນີ້. ເຈົ້າ. ໄມ້ໂຕນີ້ສ່ຳນີ້. ອັນນີ້ພໍແລ້ວ ອັນນີ້ພໍແລ້ວ ຂາດຫຍັງ ຂາດຫຍັງແຫຼະ. ຍັງຂາດຫຍັງ ພວກເຮົາ ຊິສັ່ງມາຕື່ມໃຫ້. ແລ້ວເຮົາ ຄັນວ່າມັນໄດ້ທຶນຄ່າຊ່າງມາຄົບມື້ຫຍັງມື້ໃດແລ້ວ ເຮົາຈັ່ງມາຄຸຍກັນອີກ. ຈັ່ງວ່າເລີ່ມເຮັດມື້ໃດກໍຈັ່ງວ່າກັນ ເພາະວ່າຕອນນີ້ເຮົາກໍຍັງຫາທຶນຢູ່ເນາະພີ່ນ້ອງເນາະ. ແຕ່ກໍຢາກມາຖາມຊ່າງເພິ່ນກ່ອນວ່າເພິ່ນຊິເອົາເທົ່າໃດ ກົມລາຄາມາຄຸຍກັນໃຫ້ມັນລະອຽດກ່ອນ ແລ້ວຈັ່ງວ່າກັນ. ດັ່ງນັ້ນແລ້ວຂອບໃຈຫຼາຍໆເດີພໍ່ເດີ. ຂອບໃຈ ຂອບໃຈຫຼາຍໆ. ຢູ່ດີມີແຮງ. ເອົາມາຄຸຍກັບ ໄປຊ່ອຍອັນແຕ່ລະບ້ານໃຫ້ຕະຫຼອດປອດໄພ. ໂດຍ ໂດຍ ຂອບໃຈຫຼາຍໆ ຂອບໃຈຫຼາຍໆ ຂອບໃຈຫຼາຍໆ. ບໍ່ໄດ້ມາໃກ້ໆນະ ເຮົາກໍມາແຕ່ ອັນນັ້ນ ໄອ້ສະຫຼຸຍແຕ່ໄອ້ປາເຈົ້າຖ່າຍ ວ່າໄປເຈົ້າ. ແມ່ນໆ ເຮົາເປັນຄົນລົງ ແຕ່ວ່າເຂົາຖ່າຍ ແຕ່ວ່າມີ ກວ່ານະ ໄມ້ໂຈໂດລົດວິໂກ້ ງາສະລາເວນໄປສະຫຼຸຍ ເຂົາສົ່ງມາ. ລົດວິໂກ້. ເຂົາສົ່ງມາ ເຂົາບອກໃຫ້ຂຶ້ນໄປຊ່ອຍແດ່. ບ້ານສະຫຼຸຍ. ບ້ານສະຫຼຸຍ ອັນໄຟໄໝ້ບ້ານເຂົາ. ເພາະວ່າເຮົາເຄີຍຂຶ້ນໄປສອງເທື່ອແລ້ວ. ມາພີ່ນ້ອງເດີມເຮົາບັດນີ້ມາ. ເຄິ່ງ ເຄິ່ງບໍ່ ເຄິ່ງເລີຍ. ເຢີະວ່າລຸງເຄິ່ງ ມາໃຫ້ຈອກກະຕິລຸງເຄິ່ງເລີຍ. ເອົ້າ ຢາກຮູ້ວ່າ ໄອ້ອັນນັ້ນບໍ່ໃຫ້ເລີຍ ໄອ້ຕົວນັ້ນບໍ່ໃຫ້ເລີຍ ຕິເລີຍວ່າສອງ. ແມ່ນແລ້ວ ໂອເຄ. ເຈົ້າຊິປຸກຢູ່ໝ່ອງໃດເຮືອນເຈົ້າ ເຈົ້າມັກ ກໍມາຢູ່ບໍ່ ນຳເຍືອຕະງ່າຍຄືວ່າເອົາກອກ. ອັນດິນເຈົ້ານະຮອດໃສ ຮອດໝ່ອງເພິ່ນປູກມັນນີ້ບໍ່? ນ້ຳມັນເຈົ້າ ເຈົ້າ ສວນເຮົານີ້ເຈົ້າ ເອົາໄດ້ກໍເຢັນ ກອກວາງໄປ ເລີຍບໍ່ນີ້ນ້ອງເດີມ? ແມ່ນເບິດເລີຍນະເວິງນີ້ບໍ່? ເອີ ແມ່ນໝົດ ແມ່ນໝົດ ພາກັນງາມຢູ່ນີ້ແຫຼະງາມ. ຢູ່ຫັ້ນລາວຈະປູກ ບາງເທື່ອລາວຈະເຮັດຜັກຄະນ້າຫັ້ນ ມີແຕ່ຢູ່ນີ້. ແລະອັນນີ້ລະໃຜປູກມັນແທ້ ຂອງແມ່ລາວນີ້ບໍ່? ເອີ ຂອງພີ່ນ້ອງ ເອື້ອຍລາວ ເອື້ອຍລາວ ຂອງພີ່ນ້ອງ. ສ່ຳໃດຢາກເອົາກໍດຸດມັນໂລດເດີ. ມີແຕ່ຄັນວ່າເຮົາຊິປູກຢູ່ໝ່ອງໃດ ແລ້ວລາວຊິຖອນມັນໃຫ້. ເອີ ຖອນມັນໃຫ້. ແລ້ວເຮົາຊິປັບໝ່ອງໃດຂະໜາດໃດ ແລ້ວໃຫ້ລາວຊິຖອນມັນໃຫ້ນະ. ກໍອາກິນ ອີມານອາກິນ ກໍຊ່ອຍໃຫ້ ຢ່ານຳຕິອີໄປຢູ່ບົນ ຕໍ່ເສື້ອໃຫ້ເຈົ້າໄປເຢກໍມານຳຕິອີໄປຣໍຍະເຍືອກໍອັນນີ້ ມາງອກເລີຍອັນເນາະ ແລ້ວອັນນີ້ ອາເຍືອໄປເດີຍເລີຍ ໃຫ້ດອກເຈົ້າໄປເຢກໍມາໄປຣໍຍຂ້າໃຫ້ເຈົ້າເລີຍເດີຍ ກິນກອກນະ ແປຕິ. ເມື່ອຂ້າໄທເນາະ ສ່ຳໃດອັນພວກອັນ ພວກເຈົ້າຢາກອີຕອນນັ້ນ ເຮົາປູກຫາກັນ ເຮົາບາງເທື່ອອັນ ຄັນລາວໄປເຮັດເຮືອນຢູ່ນີ້ ອັນໃຫ້ລະມອບໃຫ້ເພິ່ນນັ້ນ ມື້ໜ້າລາວລັອກເລີຍ ມັນໂຕນີ້ລາວລັອກຂາຍ. ສ່ຳໃດອັນພວກເຈົ້າອີຕອນເຮົາປູກກະແລ້ວແຕ່ ກັບອັນນີ້ໄທ ເອີ ກັບໄທໂຕນີ້ ກັບໄທໃນ 2 ລ້ານ ກັບເຮົາປູກໃຫ້ເພິ່ນນະ ລັກສະນະເພິ່ນເບິ່ງແຍງອັນ ຮອດອັນບັດເພິ່ນລັອກຂາຍນີ້ນະ. ກໍສ່ຳໃດພວກເຈົ້າອີຕອນກໍໄດ້ ໄດ້ຄືກັນ. ເມື່ອເຮົາປູກໃຫ້ມັນແລ້ວເລີຍກໍບັດສ່ຳໃດເຮັດ ແບບນີ້ ຕາມທີ່ຂ້ອຍເຂົ້າໃຈນີ້ ເພິ່ນປູກແລ້ວຊິໃຫ້ນ້ອງເດີນດູແລແມ່ນບໍ່? ເອີ ເອີ ເພິ່ນຢາກໃຫ້ນ້ອງເດີນດູແລເລີຍເບິດນີ້ບໍ່? ເອີ ໝົດເລີຍ ເບິດເລີຍ ລາວຢາກ ເຖິງເຮົາໄຖ ເຮົາໄຖໃນ 2 ລ້ານນະ. ເຮົາປູກກັນ ອັນສ່ຳໃດພວກເຈົ້າຢາກຕອນລ້ານໜຶ່ງບໍ່ ກໍແລ້ວແຕ່ ກໍມອບໃຫ້ເພິ່ນເລີຍ. ບັດຍາມລັອກຍາມກູ້ກັບເພິ່ນລັອກເພິ່ນກູ້ເລີຍ. ເຂົ້າໃຈແລ້ວ ເຂົ້າໃຈແລ້ວ. ອັນຄວາມໝາຍວ່າ ອັນເງິນໄຖດິນນີ້ເປັນເງິນຂອງແມ່ລາວນີ້. ເອີ ໂດຍ ໂດຍ. ແລະ 3 ລ້ານ ສິ່ງປູກສ້າງນະ ວ່າແລ້ວກໍໄດ້ ດິນປັບດິນປັບຫຍັງ ມັນແມ່ນນີ້ເປັນຂອງແມ່ເບິດເລີຍ. ເອີ ແມ່ເບິດເທົ່າໃດ ແມ່ເຮັດເບິດນີ້ 3 ລ້ານບໍ່? 3 ລ້ານ 3 ລ້ານ 3 ລ້ານ. ເອີ ແລ້ວບັດແລ້ວແຫຼະ ຖ້ານ້ອງເດີມມາຢູ່ນີ້ແຫຼະ ເຈົ້າຊິມອບນີ້ໃຫ້ນ້ອງເດີມເລີຍ. ໃຫ້ເພິ່ນເລີຍ. ບັດອັນມັນອັນລາວລັອກຂາຍເລີຍ. ມັນນີ້ໃຫ້ນ້ອງເດີມຂາຍເລີຍ. ເອີ ໂດຍ ໂດຍ. ແລະນ້ອງເດີມຊິຄິດເຫັນແມ່ລາວສ່ຳໃດ ຢາກແບ່ງໃຫ້ສ່ຳໃດກໍແລ້ວແຕ່ຕົວນະ. ຊິບໍ່ ຫຼືວ່າແນວໃດ? ເພິ່ນຂໍ 3 ລ້ານ ມັນນີ້ໃຫ້ນ້ອງເດີມເລີຍ. ອໍ ໃຫ້ເພິ່ນເລີຍ. ລາວຂໍທຶນຄືນ 3 ລ້ານ. ຂໍທຶນຄືນຫັ້ນນະ. ລາວຂໍແຕ່ 3 ລ້ານ. ລາວເອົາແຕ່ທຶນຄືນ. ເອີ ໂດຍ ໂດຍ ໂດຍ. ເພາະວ່າ ຂໍທຶນຄືນ 3 ລ້ານຫັ້ນນະ. ປູກມັນອີກ ປູກມັນອີກ. ຖ້າສົມມຸດຂາຍມັນນີ້ໄດ້ 4-5 ລ້ານ ກໍທີ່ເຫຼືອກໍນ້ອງເດີມ ເອົາເລີຍ. ແຕ່ໃຫ້ເພິ່ນ ນ້ອງເດີມເລີຍ. ສຸດແຕ່ຂອງລາວ. ເອີ ລາວໄດ້ 10 ກໍແລ້ວແຕ່ຂອງເພິ່ນ ມອບໃຫ້ເພິ່ນເລີຍ. ໂອເຄ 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 ໂອເຄ. ຮູ້ແລ້ວ ຮູ້ແລ້ວ. ເຈົ້າເຂົ້າໃຈແລ້ວຫວາ? ເຂົ້າໃຈ ເຂົ້າໃຈ. ແນວຂ້ອຍບອກກັນ ລາວປູກນຳກັນຢູ່ນີ້ຮັກ ລາວວ່າກະເທີນຕົວເອງອັນ ເຮັດຢູ່ພຸ້ນ ເຮັດຢູ່ພຸ້ນແລ້ວ ກະເທີນເຄິ່ງໜຶ່ງ. ເຈົ້າຢູ່ໃສ ສວນເຈົ້ານະ? ຢູ່ບ້ານທົ່ງຫວາຍ. ໂອ້ ບ້ານນ້ອງສາລີ ບ້ານນ້ອງສາລີພຸ້ນ. ໂດຍ. ໂອ້ ໃກ້ເຕີບເດ້. ເອີ ກະຢ່າໄດ້ ບໍ່ຍາກດອກໂຕນີ້ ແລ້ວຈັ່ງວ່າກັນ. ອັນນັ້ນ ຈັ່ງວ່າກັນ ເອົາເຮືອນກ່ອນເນາະ ເອົາເຮືອນກ່ອນ. ຄັນເຮັດເຮືອນນັ້ນ ຄັນລາວຖອນເອົາກັນ ອັນນັ້ນ ມັນນັ້ນສ່ຳນີ້ ຫຼືສ່ຳນັ້ນ ຊື້ເລີຍໄປພຸ້ນ ອັນຂຶ້ນເທິງໄປຫັ້ນ ແລ້ວອັນກູ້ເລີຍ ອັນປູກບ່ອນອື່ນ ປູກບ່ອນໂຕນັ້ນບໍ່ແມ່ນ. ແນວລຳມັນໂຕນັ້ນອັນບໍ່ງາມ ໂຕນີ້ອັນງາມ. ລຳມັນຂ້ອຍເອົາທາງອື່ນເດ້ ໂຕນີ້ ກໍວ່າຂາດກິນປະປີ ເອົາໄປເອົາອຸກອກເນາະ ເທິງໄປເລືອກຄາງເອົາກຸໄທ. ເອີ ເອົາໄວ້ຢ້ານນີ້ກໍ ເອີ ເອົາບໍ່ ເທົ່າເດີ ຢ່າເທົ່າ ໃຫ້ເຈົ້າ ໃຫ້ເຈົ້າໄປແຍ່ເທົ່າ ກໍໃຫ້ເຈົ້າໄປແຍ່ກໍ ແລ້ວຈຶ່ງວ່າກັນ. ໂດຍ ໂຕເລື່ອງດິນເລື່ອງມັນ ເມົາກູດື່ມເລີຍ ໄມ້ໄປໂຣຍຂ້າກຸໄທ. ໂອເຄ ຄັນກູເຈົ້າໄປເປັນຈຸຊ່ວຍ ອ້າວ ຄັນຂ້ອຍຮູ້ມີພວກເຈົ້າຢາກຊ່ວຍເຫຼືອເພື່ອຊາດ ໄອ້ຕອນພວກເພິ່ນນັ້ນ ຂ້ອຍບໍ່ໄຖ. ນາງບໍ່ແມ່ນຂ້ອຍໄຖດິນໂຕນີ້ ກໍຂ້ອຍເອົາໃຫ້ເຂົາເລີຍ. ເວົ້າງ່າຍໆ ລາວໄຖກ່ອນແລ້ວ. ໂດຍ. ກ່ອນທີ່ຊຸມເຮົາຊິມາຊ່ອຍແມ່ນລະຫວາ? ໂດຍ. ເອີ ກໍເຂົ້າໃຈ ເຂົ້າໃຈ. ລາວໄຖ ເຈົ້າໄຖນີ້ເພື່ອຊິປູກມັນ. ເອີ ເພື່ອຢາກປູກມັນແຫຼະ. ບັດທີນີ້ທີມງານເຮົາມາຊ່ອຍບັດນີ້. ເອີ ເອີ ແລ້ວກໍຕ້ອງໄດ້ຮື້ອອກສ່ວນໜຶ່ງນະ ພໍໄດ້ປູກເຮືອນ. ເອີ ບໍ່ ກໍສ່ຳໄດ້ອັນ ບໍ່ອອກຫຼາຍ. ເອີ ເພາະວ່າມັນຈັ່ງຊິໄດ້ມັນຫຼາຍນີ້. ເອີ ເອີ ໂຕນີ້ມັນກໍຂຶ້ນກັບນ້ອງ ນ້ອງວ່ານ້ອງຊິເອົາເບິດນີ້ບໍ່ ຫຼືວ່າຊິເອົາເຄິ່ງໜຶ່ງຫັ້ນນະ. ມັນຕ້ອງຂຶ້ນກັບນ້ອງ ວ່ານ້ອງຊິເອົາເບິດເລີຍບໍ່? ມັນບໍ່? ເອີ ຕ້ອງຂຶ້ນກັບນ້ອງວ່າ ເອີ ດິນນ້ອງ ຮູ້ວ່າດິນນ້ອງ ວ່ານ້ອງຊິເອົາຂອງເພິ່ນເບິດເລີຍບໍ່ ຫຼືຊິສົ່ງທຶນຫັ້ນນະ ຫຼືນ້ອງຊິສົ່ງທຶນຄືນບໍ່ ຫຼືວ່າ ຄັນສົມມຸດວ່າຂາຍມັນເບິດນີ້ ມັນຊິໄດ້ຈັກລ້ານແຕ່ເກົ່າ? ມັນເວົ້າໄດ້ຢູ່ບໍ່? ປະມານໄດ້ບໍ່? ຄັນລາຄາ 4 ລ້ານ ລາຄາລົງແລ້ວຕົວນັ້ນ ກໍຕາມລາຄາ. ເອີ ບາງເທື່ອອັນ ບາງເທື່ອໄປໜ້າ 900 ບາງເທື່ອບໍ່ເຖິງ ບໍ່ຮູ້ ນະ. ຄັນເຂົາຊື້ປະມານ 4-5 ພັນກໍໄດ້ ໄດ້ຫຼາຍເຕີບແລ້ວ. ຄັນຄືປີກາຍປີຊືນນັ້ນ ໂອ້ຍ ໄດ້ເປັນ 10 ພຸ້ນໃດ໋. ຄັນເຂົາຊື້ອັນ ຄືດຽວນີ້ອັນມີແຕ່ 800 ບໍ່ໄດ້. ຫຼືວ່າໃຫ້ນ້ອງເດີມມາປຸກເຮືອນ ແລ້ວມັນນີ້ໃຫ້ແມ່ມາກົນຂາຍຄືເກົ່າບໍ່? ໃຫ້ເພິ່ນເລີຍ. ຫຼືວ່າບໍ່ ມັນນີ້ນະ ໃຫ້ນ້ອງເດີມເລີຍ. ບໍ່ ຄັນບໍ່ຈັກ ຄັນສ່ຳໃດອັນນັ້ນ ຄັນຢາກປູກເຮືອນກໍຄັນສ່ຳໃດ ກໍສຸດກິນມາງະເດີມ ກິນມາ ເຈົ້າວ່າແນວໃດຊັ້ນເນາະ ໃນໃຈເຈົ້າ? ໃນໃຈເຈົ້າ ເຈົ້າຊິເອົາເບິດບໍ່ ຫຼືວ່າເຈົ້າຊິເອົາເຄິ່ງໜຶ່ງ? ກໍຊິເວົ້າກ່ອນ ສະເພາະແຕ່ປູກເຮືອນ ຂ້ອຍກ່ອນ. ເຈົ້າ ເຈົ້າ. ຄັນອັນນັ້ນ ຄັນບໍ່ມີເງິນພວກເຈົ້າຢາກຊ່ອຍກໍສ່ຳເຮັດເຮືອນໄດ້ກໍ ຫາກຂອງຂ້ອຍ ມັນໂຕນີ້ຂອງຂ້ອຍກໍບໍ່ເປັນຫຍັງ ບໍ່ໃຫ້. ຄ່າໄຖຄ່າຫຍັງບໍ່ໃຫ້. ປີໜ້າຂ້ອຍກູ້ເອງ ບັດປີໜ້າຂ້ອຍສົ່ງຄືນໃຫ້ເພິ່ນ ຂ້ອຍບໍ່ປູກຫຍັງ. ໄດ້ຄືກັນ ນັ້ນໄດ້ຄືກັນ. ອັນເຮົາເອົາອັນສອງຢ່າງຫັ້ນ ຄັນພວກເຈົ້າຢາກຊື້ໃຫ້ເພິ່ນກໍໄດ້ຄືກັນ. ເຂົ້າໃຈ. ຄັນບໍ່ມີເງິນຄຳສ່ຳໃດ ພວກເຈົ້າຢາກເຮັດເຮືອນຊານກໍດູດທູໂລດ ສ່ຳໃດຍັງເຫຼືອກໍຂອງເຂົາ ຄັນໄປຫັ້ນໄປຫັ້ນ ໄອ້ຕອນເຂົາໝົດ. ບໍ່ຫຼາຍດອກ. ບັດນີ້ອ້າຍຖາມເຈົ້ານີ້ ໃນໃຈເຈົ້າຄິດວ່າຈະໃດ? ຄິດວ່າມີປີອັນ ໃນໃຈເຈົ້າ ໄດ້ອັນນີ້ ປອຍເດີລຽງດາວ ເຈົ້າຊິເອົາເອງບໍ່? ສົມມຸດວ່າເຈົ້າໄດ້ມາຢູ່ນີ້ ຫຼືມັນນີ້ ເຈົ້າຊິໃຫ້ລາວເອົາໄປຂາຍ? ຢາກໄດ້ໃຫ້ຂ້ອຍເອົາເອງ. ເຈົ້າຢາກໄດ້ເອງ. ຄັນເຈົ້າຢາກໄດ້ເອງກໍເຈົ້າເອົາເອງ ແລ້ວກໍເງິນ 3 ລ້ານກໍຈະຫາໄດ້ຄືນລາວເນາະ. ໂດຍ. ຄັນສົມມຸດນ້ອງເດີມມີເງິນ 3 ລ້ານ ເອົາຄືນລາວຕອນນີ້ກໍຍັງໄດ້ນະ ງ່າຍໆ. ແລ້ວກໍມັນນີ້ເຮົາໄປຂາຍເອົາເອງເຮົາ. ແມ່ນ. ບໍ່ແມ່ນ ຂອງເພິ່ນນັ້ນບໍ່ມີ ຂ້ອຍຮູ້ແລ້ວບໍ່ມີ ຄັນມີພວກເຈົ້າໄດ້ຊ່ອຍ. ເຂົ້າໃຈຢູ່ ເຂົ້າໃຈຢູ່. ຄັນທີມງານເຮົາຊິໄປຮັບຈ້າງ ແລ້ວເອົາເງິນນີ້ມາຊື້ ແລ້ວບັດໜ້າຊິມາກູ້ໃໝ່. ຄັນຊັ້ນເຈົ້າມີເງິນ 3 ລ້ານ ເອົາເງິນ 3 ລ້ານມາໃຫ້ລາວ ແລ້ວເຈົ້າມາກົນມັນຂາຍປີໜ້າ. ແມ່ນ. ເອົາບໍ່? ເອົາ ຫາເງິນກ່ອນ. ໂອເຄ ໂອເຄ ຮູ້ເລື່ອງ ຮູ້ເລື່ອງ. ໂອເຄ ໂອເຄ ຊັ້ນນະ. ຄືຄ່າໄຖດິນນີ້ເປັນຂອງແມ່ລາວ ກັບຄ່າມັນລາວມາປູກນີ້ພີ່ນ້ອງ. ບໍ່ແມ່ນແມ່ເອື້ອຍມັນ. ບໍ່ ເຮົານີ້ເອີ້ນເຈົ້າແມ່. ເຈົ້າໃນນາມເອື້ອຍ ອັນເອື້ອຍນາງເດີມເນາະ. ໂດຍ ໂດຍ ໂດຍ. ຄືລາວນັ້ນໄຖກ່ອນຊິຊຸມເຮົາຊິມາຊ່ອຍ ລາວກໍບໍ່ຈັກເດ້ ແຕ່ຕົກກະເທີນໄດ້ໄຖ ລາວກໍຕ້ອງໄດ້ປູກ. ໂດຍ. ມັນອັນນັ້ນເດ້ພີ່ນ້ອງ ມັນໄດ້ເສຍເງິນຄ່າໄຖຄ່ານັ້ນໄປແລ້ວເດ້. ແຕ່ລະຫວ່າງນີ້ເນາະ ບັດນີ້ເຈົ້າຊິປູກເຮືອນເນາະ. ຢູ່ນີ້ແຫຼະ ຢູ່ນີ້ຄັກ ແຕ່ວ່າຕ້ອງ ແນວຕິດກັນເດ້ ຢູ່ຫັ້ນກໍບາງເທື່ອອັນປີໜ້າປີເນີກໍມາເວົ້າ. ຢູ່ນີ້ກໍສະບາຍ ຕິດກັນ ເພິ່ນປູກກາເຟກະພ້ອມ ປູກຜັກຫຍ້າ ອັນທາງນີ້ກໍບໍ່ແມ່ນອື່ນ ລາວຈະເຮັດຂະໜານຂະນົວທາງນີ້. ໂອເຄ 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 ຈະໄດ້ແລ້ວ ແລ້ວເຮົາຈັ່ງຫາລົດແທັກເຕີມາປັບໃໝ່ ບັດມີທຶນມີຫຍັງມາແລ້ວກໍ ອັນນີ້ມັນເນີນນະພີ່ນ້ອງ ມັນຄ້ອຍ. ກໍບໍ່ເປັນຫຍັງ ມີແຕ່ຫັ້ນແຫຼະ ເຂົາວ່າໂທເອົາເດ້ ເອົາດິນມາຮອງພີ້ເນາະ. ເອົາຫີນມາຮອງເບື້ອງລຸ່ມ ແລ້ວກໍເອົາດິນມາຖົຍນາ. ໂອເຄ ໂອເຄ ຫາທຶນກ່ອນ ແລ້ວຈັ່ງວ່າກັນຕອນນັ້ນ. ໂດຍ ໂດຍ. ໄປຮັບຈ້າງກ່ອນພີ່ນ້ອງ. ຮັບຈ້າງຄື ໂອເຄ ໂອເຄເນາະ. ໂອເຄ ໂອເຄ ພີ່ນ້ອງ ເງິນນຳບ່າວນົງຍັງເທົ່າໃດຕອນນີ້? 6 ລ້ານ 3. 6 ລ້ານ 3 ປະມານ 10,000 ເນາະ. ໂດຍ. ປະມານ 10,000 ບາດແຫຼະ ຈະໃຫ້ຊ່າງເພິ່ນໄປເບິ່ງວ່າມັນຂາດມັນເຫຼືອຫຍັງ ແລ້ວເຮົາຈັ່ງມາແຈ້ງພີ່ນ້ອງຕື່ມ. ແມ່ນ. ວ່າມັນໄມ້ເຮົາພໍແລ້ວ ຫຼືວ່າມັນຂາດໄມ້ຕົວໃດ ແລະມັນຍັງຂາດສ່ວນໃດ ແລ້ວຈັ່ງວ່າກັນເນາະ. ແຕ່ວ່າແນ່ໆນີ້ ຄ່າຊ່າງກໍຍັງບໍ່ໄດ້ມີຕອນນີ້ ຄ່າສັງກະສີຄ່າຫຍັງກໍຍັງບໍ່ໄດ້ມີ ໄມ້ນີ້ກໍ ຄັນວ່າຊິບໍ່ພໍກໍຍັງບໍ່ຫຼາຍນະ. ແມ່ນ. ໜ້າຊິພໍໄດ້ຢູ່ ຫຼັກໆກໍຍັງສັງກະສີກັບຄ່າຊ່າງເນາະ ທີ່ຍັງຂາດເຮືອນນ້ອງເດີມຕອນນີ້ຫັ້ນນະ. ຄ່າຊ່າງນີ້ເພິ່ນວ່າມາ ເອີ້ນມາ 18 ລ້ານ ແຕ່ບ່າວລີຕໍ່ເພິ່ນນັ້ນ 15 ລ້ານ ສ່ຳເຮົາເຄີຍຈ້າງ. ແມ່ນ. ເພິ່ນຊິຕົກລົງບໍ່ ຫຼືບໍ່ຕົກລົງ ເພິ່ນໄປປຶກສາກັນກ່ອນຕອນນັ້ນ ແລ້ວຈັ່ງວ່າກັນພີ່ນ້ອງເອີຍ ຫຼືເພິ່ນຊິຕໍ່ຂຶ້ນ 16 ລ້ານບໍ່ ຫຼືວ່າແນວໃດ ກໍຈັ່ງມາປຶກສາກັນໃໝ່ອີກເນາະ. ເປັນຊ່າງໃນບ້ານເອງເນາະ. ແມ່ນໆ. ພີ່ນ້ອງເຈົ້າເອງບໍ່? ເຈົ້າຫ້ອງລາວນີ້ໄດ້ ອັນຜູ້ສູບບັ້ງ ເຈົ້າເອີ້ນ ເອີ້ນ ອ້າຍ ພີ່ອ້າຍ. ໂອເຄ ໂອເຄ ໄປໄດ້ແລ້ວ ດຽວມັນຊິຍືດຍາວ. ໄປເອົາໝີ່ ບ່າວຕຽງຝາກໝີ່ມາໃຫ້ ມື້ວານບ່າວລີລືມໃຫ້ ພີ່ນ້ອງເພິ່ນສົ່ງມາອຶກກະທຶກຢູ່ ໝີ່ບ່າວຕຽງ ໝີ່ບ່າວຕຽງ ໄປ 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 ໄປເອົາໝີ່ກ່ອນ ບ່າວຕຽງຝາກໝີ່ມາໃຫ້ເຈົ້າແກັດໜຶ່ງເດີ ຂອບໃຈເພິ່ນແດ່ ເພິ່ນເບິ່ງຢູ່ຫັ້ນ. ຂອບໃຈຫຼາຍໆເດີ ອ້າຍຮັກຕຽງທອງ ທີ່ຝາກໝີ່ໃຫ້ນ້ອງເດີມ ໃຈຫຼາຍໆ. ຝາກໝີ່ເດ້ ແມ່ນເງິນເດ້. ໝີ່ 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 ຂໍໃຫ້ເພິ່ນຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ ອາຍຸໝັ້ນຍືນໝັ້ນຍາວ ສາ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເດີ ສາທຸ. ໂດຍ ໂດຍ ເຈົ້າເອີ້ນລາວອ້າຍຮັກຊິບໍ່ກີ້ນີ້? ໂອເຄ ໂອເຄ. ບັດອ້າຍລີເດ ຮະ ເອີ້ນຈັ່ງໃດບັດນີ້? ອ້າຍລີຕຸ້ຍ. ອ້າວ ບໍ່ເປັນຫຍັງ ອ້າຍບໍ່ຫຍອກເດີ. ຟັງເດີ ກັບອັນ ອ້າຍຊິເວົ້າເດີ. ມື້ວານນີ້ກໍບໍ່ລີພາລືມ ອັນນ່າ ກໍມີຜູ້ໃຫຍ່ໃຈດີເພິ່ນ ທາງຊ່ອງຂອງອ້າຍຕຽງຫັ້ນແຫຼະ ເພິ່ນຝາກເງິນມາ 2,000 ບາດ ເອົາໄວ້ຊ່ອຍນ້ອງເດີມນີ້ແຫຼະ ແລະເພິ່ນຊື່ວ່າແມ່ທອງເດີ ເພິ່ນຊື່ແມ່ທອງ ເພິ່ນຝາກເງິນມາທາງອ້າຍຕຽງ ແລະອ້າຍຕຽງຝາກຕໍ່ມາໃຫ້ອ້າຍ ແລະໄວ້ຊ່ອຍເຫຼືອເຈົ້າ ເງິນ 2,000 ບາດ ປະມານ 1,200,000 ເດີ. ແຕ່ວ່າອ້າຍຊິເກັບໄວ້ ແລະໄວ້ຊ່ອຍເຈົ້າ ມັນຂາດມັນເຫຼືອຫຍັງແຫຼະ ອ້າຍຊິປະສານຄຸຍກັບບ່າວອານົງ ແລະໄວ້ຊ່ອຍເຈົ້າເດີ. ໂດຍ ມີແຕ່ໃຫ້ເຈົ້ານີ້ຈັບເງິນ ແລ້ວກະນົບມືຂອບບຸນຂອບຄຸນແມ່ເພິ່ນແດ່. ໂອ້ ລົດໄຟຟ້າບໍ່ເຮີ້ຍ? ບໍ່ມີສຽງ. ເອົາ ເຈົ້າຈັບເງິນກ່ອນ. ເຈົ້າຈັກຢູ່ວ່າເງິນຫຍັງອັນ? ບໍ່ ບໍ່ຈັກຊ້ຳ. ຂອບບຸນຂອບຄຸນແມ່ທອງເດີ ເພິ່ນຢູ່ທາງ ອາດຈະຢູ່ທາງຝັ່ງໄທ ມາໄດ້ຍິນບໍ່ ຕຽງວ່າແມ່ທອງ. ຂອບຄຸນ ຂອບຄຸນເດີ ແມ່ທອງ ແມ່ທອງ ທີ່ຊ່ອຍນ້ອງເດີມ ທີ່ຊ່ອຍນ້ອງເດີມ ໃຫ້ເງິນ 2,000 ບາດ 2,000 ບາດ. ຂໍໃຫ້ເພິ່ນຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ອາຍຸໝັ້ນຍືນໝັ້ນຍາວ. ໂດຍ ສຸຂະພາບແຂງແຮງ ຄວາມເຈັບໃຫ້ໄດ້ ຄວາມໄຂ້ຢ່າໃຫ້ມີ. ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນເດີ ສາທຸ ສາທຸ. ມາ ມີແຕ່ອ້າຍເກັບໄວ້ບາດນີ້. ໂດຍ ແຕ່ກະຊ່ຳເງິນເຈົ້າ ແລະອ້າຍຊິເກັບໄວ້ຊ່ອຍເຈົ້າຄືເກົ່າເດີ. ໂດຍ ແຕ່ວ່າມັນຂາດມັນເຫຼືອຫຍັງ ຫຼືວ່າຊິໄວ້ປັບໜ້າດິນບໍ່ ໄວ້ຫຍັງກະຈັ່ງວ່າກັນເນາະ. ໂດຍ ຖ້າປັບໜ້າດິນຊິປັບໄດ້ບໍ່ຊ່ຳ? ບໍ່ໄດ້ດອກ ຈັກເດ້ ບໍ່ແນ່ລະ ເຮົາກະບໍ່ໄດ້ປັບຫຼາຍເນາະ. ເຮົາກະບໍ່ໄດ້ປັບຫຼາຍ ປານໃດ. ແຕ່ອັນນີ້ລາວປັບ ລາວເວົ້າເທົ່າໃດຊະ 2 ລ້ານບໍ່? 2 ລ້ານ ລາວໄຖບໍ່? ຊື່ໆ ລາວໄຖ ໄຖຊື່ເນາະ. ຄັນເຮົາມີທຶນມາແລ້ວກະເຮົາຈັ່ງວ່າກັນ ຈັ່ງວ່າກັນ ຈັ່ງວ່າກັນ ຕົວເລື່ອງປັບ ແລ້ວຈັ່ງມາຄຸຍກັບລົດແທັກເຕີແຫຼະ ວ່າຊິປັບປະມານໃດ ມັນໄຖລົງໜ້ອຍດຽວໜຶ່ງນະ. ໜ້ອຍດຽວ ໄຖໃຫ້ມັນພຽງຊື່ໆຫັ້ນ. ພີ່ນ້ອງເອີຍ ແລ້ວຈັ່ງວ່າກັນຕົວນີ້. ໄປແນວນັ້ນເດີ ອ້າຍຊິໄປວຽກປະເດີ. ໂດຍ ແນວໃດກໍຈັ່ງວ່າກັນ. ສະບາຍດີ FC ເບິດທັງສາມຊ່ອງເດີ. ໂດຍ ກິນເຂົ້າແລ້ວບໍ່ມື້ນີ້? ກິນເຂົ້າແລ້ວ. ກິນກັບຫຍັງ? ກິນກັບປາປ໋ອງ ແລ້ວກໍປາກະປ໋ອງ. ແມ່ນ ຂ້ອຍໃຫ້ວານນີ້ບໍ່? ແມ່ນ. ໂອເຄ ໂອເຄ ໄປ ໄປເມືອເຮົາບັດນີ້. ໄປ ໂອເຄ ໂອເຄ ອອກເດີນທາງຕໍ່. ໂທ້ ນີ້ ມາເວົ້າເລື່ອງທີ່ດິນເນາະພີ່ນ້ອງເນາະ. ຫຼັງຈາກທີ່ວ່າເວົ້າກັນຕົກລົງຮຽບຮ້ອຍເນາະ ຄືຍາວແນ່ເນາະ ໝ່ອງທີ່ດິນນ້ອງເດີມນີ້ເນາະພີ່ນ້ອງເນາະ. ພຸ້ນແຫຼະ ມາແຕ່ພຸ້ນແຫຼະ ພຸ້ນ ຮອດນີ້ພີ່ນ້ອງ ຮອດເສົາພີ້. ກ່ອນທີ່ວ່າບ່າວຕຽງເພິ່ນຊິມາເນາະ ມາຊ່ວຍເຫຼືອເພິ່ນ ເພິ່ນກໍບໍ່ຮູ້ເນາະ ບໍ່ມີໃຜຮູ້ ນ້ອງເອງກໍບໍ່ຮູ້ຄືກັນເນາະ ນ້ອງເດີມເອງກໍບໍ່ຮູ້. ເຂົາເຈົ້າວ່າໄຖເພື່ອເຮັດສວນປູກມັນຕົ້ນເນາະພີ່ນ້ອງເນາະ. ຫຼັງຈາກນັ້ນກະບ່າວຕຽງມາເບິ່ງເຮືອນນ້ອງເດີມ ບໍ່ເປັນຕາຢູ່ ກໍເລີຍວ່າມີທຶນແດ່ ມີຜູ້ໃຫຍ່ໃຈບຸນເພິ່ນສະໜັບສະໜູນແດ່ ກໍເລີຍວ່າຢາກເຮັດເຮືອນໃໝ່ໃຫ້ນ້ອງເພິ່ນເນາະພີ່ນ້ອງເນາະ. ຢາກເຮັດເຮືອນໃໝ່ໝ່ອງນີ້ ໝ່ອງດິນນ້ອງເດີມນີ້ ແຕ່ວ່າຊິເຮັດໝ່ອງທີ່ເຮົາຖ່າຍໝ່ອງເຮືອນລາວຫັ້ນ ເພາະວ່າມັນແຄບ ອີກຢ່າງມັນກະເປັນດິນຂອງເຂົາເນາະ ມັນຍາກ ກໍເລີຍວ່າຍ້າຍມາເຮັດໝ່ອງທີ່ວ່າໝ່ອງດິນນ້ອງເອງເນາະພີ່ນ້ອງເນາະ. ນີ້ແຫຼະ ດິນໝ່ອງນ້ອງເອງນີ້ ບ່ອນນີ້ແຫຼະ. ຄ່າສ້າງກະທຳອິດກະ 18 ລ້ານເນາະ ເພິ່ນຮ້ອງວ່າ 18 ລ້ານ ແຕ່ວ່າບ່າວລີເພິ່ນກະຕໍ່ລົງມາວ່າໃຫ້ໄດ້ 15 ລ້ານ 15 ລ້ານ. ບັດນີ້ຖ້າສ້າງໃຫຍ່ອີກມາວ່າຊິໄດ້ບໍ່ສ່ຳນັ້ນນະ. ແລະເລື່ອງທີ່ດິນ ແລ້ວກະເລື່ອງໄຖນີ້ກະບໍ່ຮູ້ວ່າເທົ່າໃດເນາະ. ເລື່ອງຄ່າສ້າງກະທີມງານເພິ່ນກະວ່າຍັງບໍ່ທັນໄດ້ມີທຶນເນາະພີ່ນ້ອງເນາະ ຮ້ອງໄວ້ກ່ອນສ່ຳນັ້ນເນາະພີ່ນ້ອງເນາະ. ຜູ້ໃດມີຈິດໃຈສັດທາກະຢາກຊ່ວຍເຫຼືອກະສາມາດຊ່ວຍເຫຼືອໄດ້ເນາະພີ່ນ້ອງເນາະ. ເອົາ ພີ່ນ້ອງ ຄລິບນີ້ກະ ບ່າວໂກ້ກະຊິຈົບໄວ້ພຽງເທົ່ານີ້ເນາະພີ່ນ້ອງເນາະ. ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ຊ່ອງບ່າວໂກ້ແດ່ເດີພີ່ນ້ອງ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ແລ້ວເຈີກັນ EP ໜ້າເນາະພີ່ນ້ອງເນາະ.